ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຈຸທີ 3 ໄດ້ລົງໄປພົບປະກັບບັນດາພໍ່ແມ່ປະຊາຊົນຢູ່ທີ່ກຸ່ມບ້ານອີໄລ ຂອງເມືອງນາຊາຍທອງ ນະຄອນຫຼວງວຽງຈັນ ຢູ່ທີ່ບ້ານສອງຂົວກາງແສງ. ໃນວັນທີ 16 ກຸມພານີ້, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຊຸດທີ 3 ທີ່ມີຈຳນວນຫ້າທ່ານ, ປະກອບມີ ນຳເບີ 1 ປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ, ນຳເບີ 6 ທ່ານ ວຽງແກ້ວ ວັນນະຈັກ, ນຳເບີ 11 ທ່ານນາງ ສົມພຽນ ວົງໄຊ, ນຳເບີ 16 ປະລິນຍາເອກ ໄພທູນ ທ່ຽງລະໄມ ແລະ ນຳເບີ 21 ພັນໂທ ນາດ ເທບພະວົງ ລົງພົບປະຜູ້ທີ່ມີສິດປ່ອນບັດເລືອກຕັ້ງ ກໍຄືປະຊາຊົນຢູ່ກຸ່ມອີໄລ ນາຊາຍທອງ ນະຄອນຫຼວງວຽງຈັນ, ນຳພາຄະນະຂອງທ່ານ ວຽງແກ້ວ ວັນນະຈັກ ຜູ້ຮັບສະໝັກເລືອກຕັ້ງນຳເບີ 6 ແລະ ໃຫ້ກຽດຕ້ອນຮັບຂອງທ່ານ ພູວອນ ພົງລາດແກ້ວ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ, ພ້ອມຜູ້ມີສິດປ່ອນບັດເລືອກຕັ້ງ ກໍຄືປະຊາຊົນຢູ່ກຸ່ມອີໄລ ໃນຈຳນວນຫົກບ້ານຄື ບ້ານແຈ້ງສະຫວ່າງ, ສອງຂົວກາງແສງ, ອີໄລໃຕ້, ອີໄລເໜືອ, ອ່າງນ້ຳຫຸມ ແລະ ບ້ານຫ້ວຍນ້ຳເຢັນ ໃຫ້ການຕ້ອນຮັບ. ທ່ານ ພູວອນ ພົງລາດແກ້ວ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ ໄດ້ໃຫ້ຮູ້ວ່າ ທົ່ວເມືອງນາຊາຍທອງມີ 54 ບ້ານ, ມີ 75 ໜ່ວຍເລືອກຕັ້ງ ແລະ ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 120,474 ຄົນ, ຍິງ 51,656 ຄົນ. ການລົງເຄື່ອນໄຫວໂຄສະນາຫາສຽງຂອງຜູ້ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນຄັ້ງນີ້ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ຮູ້ຈັກຜູ້ທີ່ລົງສະໝັກ, ຮູ້ຈັກປະຫວັດການເຄື່ອນໄຫວ, ວິໄສທັດ ແລະ ຜົນງານທີ່ໂດດເດັ່ນໃນການປະກອບສ່ວນວຽກງານຕ່າງໆ, ບໍ່ວ່າຈະຢູ່ໃນອົງການຈັດຕັ້ງຂອງພັກ, ລັດ ແລະ ຫົວໜ່ວຍທຸລະກິດ. ທັງນີ້ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ໃຊ້ສິດຂອງຕົນເລືອກເອົາຜູ້ແທນທີ່ມີຄຸນນະພາບ ແລະ ໄດ້ມາດຕະຖານ. ສິ່ງສຳຄັນ ໃຫ້ຜູ້ມີສິດປ່ອນບັດເລືອກຕັ້ງພ້ອມກັນໄປໃຊ້ສິດປ່ອນບັດຢູ່ໜ່ວຍປ່ອນບັດຂອງຕົນ ໃນວັນທີ 22 ກຸມພາ 2026 ຢ່າງພ້ອມພຽງ. ນຳເອົາຄຳສະເໜີ, ຄວາມຄາດຫວັງ ແລະ ບັນຫາເດືອດຮ້ອນຕ່າງໆຂອງປະຊາຊົນທີ່ພົບພໍ້ແຕ່ລະໄລຍະຫັ້ນ ໄປນຳສະເໜີຕໍ່ສະພາແຫ່ງຊາດ ໂດຍການອັນທີໜຶ່ງ ລະແມ່ນຂ້າພະເຈົ້າຄິດວ່າຈະສາມາດນຳໃຊ້ຄວາມຮູ້ຄວາມສາມາດຂອງຕົວເອງ ແລະ ປະສົບການຕ່າງໆນີ້ ໄປຮັບໃຊ້ປະຊາຊົນໄດ້ຫຼາຍຂຶ້ນເນາະ. ອັນທີສອງມາລະແມ່ນຈະຊ່ວຍຜັກດັນສົ່ງເສີມໃຫ້ອົງການຈັດຕັ້ງຕ່າງໆຂອງພາກລັດນີ້ ໃຫ້ການບໍລິການປະຊາຊົນໃຫ້ທົ່ວເຖິງ ແລະ ໄວຂຶ້ນ, ໂດຍສະເພາະໃຫ້ມັນສອດຄ່ອງຕາມລະບຽບກົດໝາຍ, ເນັ້ນໃສ່ການປະຕິບັດກົດໝາຍຢ່າງຍຸຕິທຳຫັ້ນແຫຼະເນາະ, ຢ່າງທົ່ວເຖິງເນາະ. ແລະ ອັນຕໍ່ມານະ ຂ້າພະເຈົ້າຈະເປັນຕົວປະສານໜຶ່ງ ເພື່ອໃຫ້ການແກ້ໄຂບັນດາບັນຫາຂອງປະຊາຊົນນີ້ ໃຫ້ໄດ້ຖືກແກ້ໄຂຕາມເວລາອັນຄວນເນາະ ແລ້ວກະນຳຜົນປະໂຫຍດສູງສຸດມາສູ່ປະຊາຊົນ. ແລະ ໃນນາມຕາງໜ້າກະຊວງການເງິນນີ້ ຂ້າພະເຈົ້າຄິດວ່າໃນຂົງເຂດເສດຖະກິດນີ້ ແມ່ນມີຄວາມສຳຄັນຫຼາຍໃນໄລຍະປັດຈຸບັນ ເປັນຕົ້ນວ່າການສ້າງລາຍຮັບໃຫ້ປະຊາຊົນ ໃຫ້ມັນຕົງກັບຂອບເຂດທ່າແຮງຂອງແຕ່ລະຂົງເຂດນະ. ຍົກຕົວຢ່າງ ຢູ່ເມືອງນາຊາຍທອງເຮົານີ້ເປັນເຂດອຸດສາຫະກຳ ເປັນເຂດແຫຼ່ງອູ່ເຂົ້າອູ່ປາໃຫ້ນະຄອນຫຼວງວຽງຈັນ. ເຮົາຕ້ອງໄດ້ມາເບິ່ງເລື່ອງການສະໜອງທຶນບໍ ເລື່ອງເຕັກນິກຕ່າງໆ ໃຫ້ປະຊາຊົນຫັ້ນສາມາດເຂົ້າເຖິງໄດ້ງ່າຍຂຶ້ນ ແລ້ວກະເບິ່ງຂອດການຈຳໜ່າຍການສິນຄ້າຂອງເຂົາເຈົ້າໃຫ້ມັນໄດ້ສະດວກຂຶ້ນ, ຮັບປະກັນໃຫ້ປະຊາຊົນນັ້ນມີລາຍໄດ້ຢ່າງສະໝ່ຳສະເໝີຫັ້ນແຫຼະເນາະ. ທັງໝົດນັ້ນ ເພື່ອແນໃສ່ໃຫ້ພໍ່ແມ່ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ, ເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ. ແລະ ໂອກາດດັ່ງກ່າວນີ້ ບັນດາຜູ້ລົງສະໝັກໄດ້ເຊີນຊວນພໍ່ແມ່ປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ພ້ອມພາກັນອອກໄປໃຊ້ສິດປ່ອນບັດໃນວັນທີ 22 ກຸມພາ 2026 ຢ່າງພ້ອມພຽງ ແລະ ເປັນຂະບວນຟົດຟື້ນ ເພື່ອເລືອກເອົາຜູ້ແທນທີ່ມີຄຸນນະພາບເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ ໃຫ້ບັນລຸຜົນສຳເລັດຕາມຄາດໝາຍ.